ອຸປະສັກເຮັດວຽກຍາມຝົນພີ່ນ້ອງ ຖືວ່າລຽບຮ້ອຍເນາະ ລຽບຮ້ອຍ ລຽບຮ້ອຍເນາະ ຕຳເລີຍບັດນີ້ນະ ແອດເກັ່ງ ໃຊ້ວິທີຕຳເລີຍ. ຄັນທີສອງ ຄັນທີສອງ ລຽບຮ້ອຍ ຄັນທີສອງ. ໂອ້ໂຫ ໂຫດແທ້ ເຈົ້າຄືໄປໂຫດແທ້ ວ່າແບບບໍ່ສົນໂລກເລີຍ ບໍ່ສົນໂລກເລີຍ. ໂອ້ໂຫ ໂອ້ ອຸປະສັກ ອຸປະສັກ ອຸປະສັກເຮັດວຽກຍາມຝົນກໍຊິປະມານນີ້ແຫຼະທຸກຄົນ. ວ່າດິນເຂົາເຈົ້າຫາກະຖົມໃໝ່ເນາະ ເຮົາຊິເຂົ້າໄປທາງນີ້ເນາະ ມາແຖວນີ້ກໍໜ້າຈະບໍ່ລອດເນາະ ເປັນເບືອມ. ຝັ່ງນີ້ກໍເປັນໜອງປາ. ເບິ່ງສະພາບຫົນທາງເຂົ້າມານີ້ລຽບຮ້ອຍແນ່ນອນເນາະ. ເຂົ້າມາທາງນີ້ກໍຊິປະມານແບບທາງແຄບໆ ທາງແຄບ ຖ້າລົ້ມແລ້ວກໍລົດໜັກເນາະ ຢ້ານມັນເງງລົງໜອງປາເນາະ. ພາທຸກຄົນເບິ່ງສະພາບຫົນທາງເນາະ. ໂອ້ ຈຸດທີ່ເຮົາຈະຖົມຢູ່ຈຸດນີ້. ໂອ້ ຫຍຸ້ງຍາກ ຫຍຸ້ງຍາກ. ຖອຍຖອກຢູ່ນີ້ເລີຍຫວາ? ຖົມຕົວນັ້ນຫວາ? ຕົວນີ້ບໍ່ໄດ້ຖົມຫວາ? ໂອ້ ໄດ້ຖອກເຮັດທາງເຂົ້າໄປແລ້ວເນາະ. ໂອ້ ສຽງລົດຄາ ຈັກຊິໄດ້ຖົມບໍ່ໄດ້ຖົມ ໂອ້ ມື້ນີ້ຫັ້ນ. ດຽວຕອນນີ້ເຮົາຊິເອົາດິນລົງຈາກລົດກ່ອນເນາະ ແລ້ວຈັ່ງຊິດຶງກັນຂຶ້ນເນາະ. ໂອ້ ເອົາ ເມື່ອຍລະປ່ຽນກັນເດີ. ດຽວເອົາດິນລົງກ່ອນເນາະ ຍົກຂຶ້ນສູງຫຼາຍກໍບໍ່ໄດ້ເນາະ ຄາສາຍໄຟເນາະ. ລົດທີມງານເນາະ. ເອົາ ເມື່ອຍລະປ່ຽນ ເມື່ອຍລະປ່ຽນໃຫ້ມິດເດີ. ປ່ຽນເດ້ ຈ້າເດ້ ໝໍນີ້ມັນຂົນແມວນະ ອັນນີ້ຂົນລະສູງເດ້ ແມວເດ້. ໂອ້ ເຮົາເສຍໃຈເດ້ ເຮົານະ ວັນເສົານະ ຈວດແທ້ແມ່. ວັນເສົາ ໃດ ວັນເສົາແລ້ວ ຈວດແລ້ວແມ່. ສຳຫຼວດເສັ້ນທາງເນາະ ໜ້າຈະບໍ່ໄດ້ດອກ ເຮັດວຽກຍາມຝົນນີ້ລຳບາກແຫຼະເດີ. ກຳລັງເຄຍດິນລົງລົດເນາະ ຍົກຂຶ້ນຫຼາຍກໍບໍ່ໄດ້ ເພາະວ່າລົດມັນງ່ຽງເນາະ. ຈ້ຳເລີຍ ຈ້ຳໂປ້ງເລີຍ. ໂອ້ ລົດຫ້າຄັນນະ ລົດທີມງານເນາະ. ດຽວເຮົາໄປດັບຈັກລົດກ່ອນ ເບິ່ງນ້ຳມັນ. ດຽວເອົາດິນລົງສ່ຳນີ້ກ່ອນເນາະ ຊິລອງລົດຟອດໂຍເບິ່ງເນາະ ວ່າຊິລອດຫຼືບໍ່. ມາເບິ່ງສະພາບແລ້ວໜ້າຈະບໍ່ລອດດອກ ມັນລົມຫຼາຍ. 737 ແຕ່ລະໂຕເມດຂຶ້ນຢູ່ຫວາ. ມັນຈ້ຳໂປ້ງຄັກໂພດລະນະ ຍາກໆ. ໂອ້ ພຸ້ນນະ ຫົວໜ້າໃຫຍ່ເນາະ. ລອງດັນເບິ່ງ ລອງດັນເບິ່ງວ່າຊິຂຶ້ນຫຼືບໍ່ເນາະ. ໂບຕ້າ L5018SP ເນາະ. ລອງເບິ່ງວ່າຊິຮ້ອນບໍ່. ລອງ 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 ບໍ່ລອງບໍ່ຮູ້ເນາະ. ໂອ້ ແຮງກະຈິຂຶ້ນລະນະ. ໂອ້ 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 L5018 ໜ້າຈະບໍ່ຂຶ້ນເນາະ. ບໍ່ຮ້ອນດອກນີ້. ເອົາ ອີກບາດໜຶ່ງ. ໂອ້ ບໍ່ໄດ້ ບໍ່ໄດ້. ລອງດຶງຖອຍເບິ່ງເນາະ. ຊິລອງອີກບາດໜຶ່ງເນາະ. ໂອ້ ບໍ່ເໜັງແລ້ວ ບໍ່ເໜັງລະ ເພາະວ່າມັນລົງເລິກຫຼາຍລະ. ເຮັດ ເຮັດ ເຮັດ. ບໍ່ຮ້ອນ ບໍ່ຮ້ອນ ບໍ່ຮ້ອນ. ເບິ່ງຊົງຊິຂຶ້ນຢູ່ເດ້ລະ. ດຽວສວນດິນອອກກ່ອນເນາະ. ມັນແຮງຊິຖົມຕີນລົດຫວ່າ ອາສວນໃສ່ແບບນັ້ນ ແຮງຖົມເລີຍເດ້ ຫັ້ນບໍ່ຂຶ້ນເລີຍ. ເອັດ ເອັດ ອີກບາດໜຶ່ງເນາະ ລອງອີກບາດໜຶ່ງ ດິນກໍອອກແລ້ວ. ໂອ້ ບໍ່ໄດ້ຕິ ເອົາດ້າມລົງກ່ອນບໍ? ລອງອີກບາດໜຶ່ງເນາະ ເອົາດິນລົງກໍເບິດລະ. ລອງອີກບາດໜຶ່ງ ມັນຊິຂຶ້ນບໍ່? ເອັດ ເອັດ ເອັດ. ໂອ້ ມັນຈ້ຳແຮງລະ ດຶງຖອຍເອົາ. ຢູ່ທາງໜ້າໄປ. ໃຊ້ວິທີດຶງຖອຍເອົາເນາະ ການດຶງຖອຍນີ້ໜ້າຈະໄດ້ຢູ່. ຈະໃຊ້ວິທີດຶງຂຶ້ນຫຼັງເນາະ. ລົດຟອດຢູ່ຖືວ່າບໍ່ຮ້ອນລະ ລົດຟອດດຶງກໍໜ້າຈະບໍ່ຮ້ອນລະ. ໃຊ້ລົດດ້າມດຶງເນາະ. ໃສ່ລົດດ້າມ. ຊອກເຫຼັກມາຂັດເນາະ. ຍັງ ຟ້າວ ໂຊເຟີລອຍເດ້ ດຶງນີ້ນະ ໂຊເຟີລອຍ ໂຊເຟີລອຍ. ດຽວຊິລອງເບິ່ງເນາະ ໄດ້ບໍ່? ອ້າວ ເລີ່ມ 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 ເລີ່ມ. ໄປເລີຍ ໄປເລີຍ. ໂອ້ຍ ບໍ່ໄດ້ລະ ເຊືອກບໍ່ໄດ້ ເຊືອກຂາດ ເຊືອກຂາດ ເຊືອກມັນໂດກແຮງແລ້ວ ເຊືອກອະ. ຫອຍຕຳ ຫອຍຕຳ ຄົນຕຳ ພໍ່ຄົນຕຳບໍ່ໄດ້ຫວາ? ເຮົາປອດຢູ່ຂ້າງໜ້າ ເຊືອກຂາດເນາະ ເຮົາປອດຢູ່ຂ້າງໜ້າ ເນາະ ຕຳເລີຍບາດນີ້ນະ ແອດເກັ່ງ ໃຊ້ວິທີຕຳເລີຍ ເຮັດ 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 ລຽບຮ້ອຍ ໂອ້ຍ ລຽບຮ້ອຍ ເຮັດແບບນີ້ແຕ່ດົນແລ້ວກໍແລ້ວເນາະ ລຽບຮ້ອຍ ບາດດຽວ ບາດດຽວ. ລົດຟອດມັນບໍ່ໄດ້ແຮງນະ ລົດຟອດໜ້ອຍເນາະ ລົດຟອດໜ້ອຍບໍ່ຮ້ອນ. ລຽບຮ້ອຍ. ເກືອບບໍ່ລອດ ເກືອບບໍ່ລອດ. ຖືວ່າລຽບຮ້ອຍເນາະ. ຄັນທີສອງ ຄັນທີສອງ ລຽບຮ້ອຍ ຄັນທີສອງ. ໂອ້ໂຫ ໂຫດແທ້ ເຈົ້າຄືໄປໂຫດແທ້. ປາ ແບບບໍ່ສົນໂລກເລີຍ ບໍ່ສົນໂລກເລີຍ. ໂອ້ໂຫ ໂອ້ ໂອ້ຍ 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 ໄດ້ແລ້ວ ເດີ ໄປ ຊິແປງເອົາເດີ ຊິຮູ້ແປງ. ໂຫດແທ້ວະ ໂຊເຟີນີ້. ໄມ້ເສົາຫຼັກ ໄປເລີຍ. ພຸ້ນ ໂອ້ ໄປຕຳຫົວເຂົາຢູ່ພຸ້ນລະ. ບໍ່ໄດ້ດອກແນວນີ້ ຕົ້ນໄມ້ເກືອບຫັກ ຕົ້ນໄມ້ເກືອບຫັກ ມີແຕ່ຕົ້ນໄມ້ກໍຍັງວ່າຂາຍເນາະ ຈັກສາຍຟືນສາຍໄຟເຕັມອະຍະຢູ່ນີ້ເນາະ. ໂອ້ ໂຊເຟີສາຍໂຫດຂະໜາດເນາະ ໂຊເຟີ 150 ເນາະ ໂຊເຟີເນາະ. ໂຊເຟີ 150 ໂພດ. ໂຊເຟີ 100 ໂຊເຟີ 100 ເຮົານີ້ບໍ່ກ້າເອົາເຂົ້າມາຕິ ເຮົານີ້. ອັນນີ້ຍັງຖອກຟຣີເດ້ ອັນນີ້ນະ. ເອົາຫວາ?